ສະບາຍດີໝູ່ເພື່ອນ ແລະກະພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາຈະມາຕໍ່ກ່ຽວກັບຊ່ອງຢູທູບຄືເກົ່າ. ເຮົາຈະເຊື່ອມຕໍ່ບັນຊີແອັດເຊັນກັບຊ່ອງຢູທູບ ເພື່ອຊ່ອງຂອງເຮົາສາມາດສ້າງລາຍໄດ້ໄດ້ເນາະ ຫຼືວ່າຫາເງິນໄດ້ເນາະ. ຖ້າວ່າເຮົາສ້າງຊ່ອງແລ້ວ ຖ້າເຮົາຍັງບໍ່ທັນໄດ້ເຊື່ອມຕໍ່ກັບອັນບັນຊີແອັດເຊັນ ແມ່ນເຮົາຈະບໍ່ສາມາດສ້າງລາຍໄດ້ໄດ້ເນາະ. ແລະຕໍ່ໄປກະເຮົາໄປເບິ່ງກັນເລີຍເນາະ ວ່າເຮົາຈະເຊື່ອມຕໍ່ແບບໃດ ລະຫວ່າງບັນຊີແອັດເຊັນກັບຢູທູບ ກັບຊ່ອງຢູທູບຂອງເຮົາເນາະ. ກ່ອນອື່ນກະຄືໄປທີ່ຊ່ອງຂອງເຮົາເນາະ, ກະເຂົ້າກູໂກ ແລ້ວເຂົ້າຢູທູບ. ເຂົ້າຢູທູບເນາະ, ໄປທີ່ຊ່ອງຂອງເຮົາເນາະ, ແລ້ວເຂົ້າໂປຣໄຟຊ່ອງເນາະ, ຄລິກໂປຣໄຟຊ່ອງ ແລ້ວກະເຂົ້າຄຣີເອເຕີສະຕູດິໂອຄືເກົ່າ. ແລ້ວມາເບິ່ງເບື້ອງຂວາມືບາດນີ້, ເບື້ອງຂວາມືສຸດເນາະ ມັນຈະມີໜ້າແດັຊບອດອີ່ສັງນີ້ ເຄື່ອງມືຈັດການວິດີໂອ ແລະ ສະຕຣີມຊຸມຊົນເນາະ ແລ້ວກະຊ່ອງ. ແລ້ວເຮົາຄລິກໄປທີ່ຊ່ອງເນາະ ເບື້ອງຂວາມື ເຂົ້າໄປເລີຍ. ເຂົ້າໄປຊ່ອງແລ້ວ ມາເບິ່ງສັງເກດແຕ່ລະບລັອກນີ້ ມັນຈະມີສີຂຽວ ສີຂຽວນີ້ ສີຂຽວນີ້ສະແດງວ່າເຮົາເປີດເບິດແລ້ວເນາະ. ແລະມາເບິ່ງການສ້າງລາຍໄດ້ເນາະ ກະຄືໂຕນີ້ເນາະ ສ້າງລາຍໄດ້. ແລະມາເບິ່ງມີສິດທິນີ້ ເປີດໃຊ້ງານ. ຄລິກເຂົ້າໄປບ່ອນອັນນີ້ເລີຍເນາະ ບລັອກທີສອງຂອງສ້າງລາຍໄດ້ນີ້ເນາະ, ສ້າງລາຍໄດ້ນີ້ ເປີດເຂົ້າໄປບ່ອນເປີດໃຊ້ງານ ເຂົ້າໄປເລີຍ. ເປີດໃຊ້ງານແລ້ວ ເຮົາຈະເຫັນໜ້ານີ້ເນາະ, ເຮົາຈະພົບໜ້ານີ້ເນາະ. ສະຖານະບັນຊີນີ້ ໄມ່ໄດ້ເປີດການໃຊ້ງານສ້າງລາຍໄດ້ນີ້ ເຮົາກະເລີ່ມຕົ້ນເລີຍ. ມັນມີສີ່ຂັ້ນຕອນເນາະ ກະຄື ໜຶ່ງ ສອງ ສາມ ສີ່ເນາະ. ເຮົາຕ້ອງໄດ້ອັນນັ້ນ ຜ່ານສີ່ຂັ້ນຕອນນີ້ ເຮົາຈຶ່ງສາມາດສ້າງລາຍໄດ້ໄດ້ຊ່ອງຂອງເຮົາເນາະ. ແລ້ວກະເລີ່ມຕົ້ນ ຄລິກໄປ ແຕ່ເຮົາເປັນພາສາຫວຽດເນາະ ໃຫ້ອ່ານໂຕນີ້ເນາະ, ອ່ານເງື່ອນໄຂທີ່ເຂົາໃຫ້ມາຈັ່ງຊີ້ ຂອງຢູທູບກຳນົດມາ. ແລ້ວຫຼັງຈາກນັ້ນກະໃຫ້ຄລິກເປັນບລັອກນີ້ ໃນສາມບລັອກນີ້ ນີ້ຄລິກ ໝາຍເຖິງຄລິກແລ້ວເນາະ. ແລ້ວບາດນີ້ຊັ້ນ ຍອມຮັບ ຍອມຮັບ. ກະລຸນາ ອັນນັ້ນ ຊ້າໜ້ອຍໜຶ່ງເນາະ. ຜ່ານຂັ້ນຕອນທີໜຶ່ງແລ້ວເນາະ. ມາຕໍ່ກັນ ຂັ້ນຕອນທີສອງນີ້ ລົງຊື່ສະໝັກໃນແອັດເຊັນ ເຂົ້າໄປເລີຍ. ແລະມັນຈະເປັນແບບນີ້ເນາະ ໃຫ້ລົງລຸ່ມເນາະ ຄລິກຖັດໄປ ຖັດໄປນີ້ເນາະ. ແຕ່ລະຄົນເບິ່ງຕາມອັນນັ້ນເມົາເນາະ ຖັດໄປ ຖັດໄປແລ້ວ ບາດນີ້ໃຫ້ເລືອກບັນຊີເນາະ ບັນຊີທີ່ວ່າຊ່ອງຂອງເຮົາຫັ້ນແຫຼະ ຈີເມວເນາະ ກະຄືໂຕນີ້ຫັ້ນແຫຼະ ໃຫ້ຄລິກໃສ່. ແລ້ວເຮົາຈະເຫັນໜ້າແບບນີ້ເນາະ ເວັບໄຊຂອງເຮົາກະຄືອັນນັ້ນ ຢູທູບຫັ້ນແຫຼະ ໂຕນີ້ ເຮົາບໍ່ອັນນັ້ນກະໄດ້. ມາເລື່ອນມາເບິ່ງຫ້ອງທີສອງ ໃຊ້ປະໂຫຍດຈາກແອັດເຊັນໃຫ້ຄຸ້ມຄ່າຍິ່ງຂຶ້ນ. ໜຶ່ງນີ້ ໃສ່ສົ່ງຂໍ້ຄວາມຊ່ວຍເຫຼືອ ແລະ ຄຳແນະນຳເນາະ. ຖ້າວ່າເຮົາຢາກໃຫ້ມີຄຳປຶກສາ ມີຄຳແນະນຳ ແລະ ໃຫ້ຄລິກໂຕນີ້ເນາະ. ຖ້າເຮົາບໍ່ຕ້ອງການຊ່ວຍເຫຼືອອີ່ສັງ ໃຫ້ຄລິກໂຕລຸ່ມ. ແຕ່ເຮົາຕ້ອງຄລິກຕົວນີ້ເນາະ ເພາະວ່າເມື່ອອັນນັ້ນ ຍາມຊ່ອງຂອງເຮົາມີບັນຫາແລ້ວ ເຮົາສາມາດອັນນັ້ນ ສົ່ງຄຳຂໍ ຫຼືວ່າຂໍຄວາມຊ່ວຍເຫຼືອຈັ່ງຊັ້ນຈັ່ງຊີ້ ແລ້ວລົງລຸ່ມໃຫ້ມັນເລືອກປະເທດເນາະ. ສຳລັບປະເທດນີ້ຄືເຮົາລາວເນາະ ເຮົາສາມາດເລືອກປະເທດລາວກໍໄດ້ເນາະ. ພຽງແຕ່ຊ່ອງຢູທູບຫັ້ນໃຫ້ເລືອກປະເທດໄທ ຫຼືວ່າຫວຽດນາມ ຫຼືວ່າປະເທດອື່ນໆເນາະ. ນີ້ໃຫ້ເລືອກເປັນປະເທດລາວກໍໄດ້ເນາະ ລາວ. ຫຼັງຈາກນັ້ນໃຫ້ຄລິກໃສ່ບລັອກຕົວນີ້ເນາະ ໃສ່ ສັນໄດ້ອ່ານ ແລະ ຍອມຮັບຂໍ້ຕົກລົງແລ້ວ ຂໍໂທດເນາະ ໂຄສະນາ. ຫຼັງຈາກນັ້ນສ້າງບັນຊີ ໃຫ້ຄລິກສ້າງບັນຊີ ລຸ່ມສຸດ. ນີ້ເຮົາຈະເຫັນໜ້າແບບນີ້ເນາະ ມັນຈະບອກວ່າເລີ່ມຕົ້ນເລີຍເນາະ ແຕ່ເປັນພາສາຫວຽດຂອງເຮົານີ້. ນີ້ ເຮົາຈະເຫັນໜ້າແບບນີ້ເນາະ. ສຳລັບຊື່ນີ້ເນາະ ຊື່ນີ້ໃຫ້ໃສ່ຊື່ຂອງເຮົາ ໃຫ້ໃສ່ຊື່ຖືກຕາມບັດປະຈຳໂຕ ຫຼືວ່າພາສປອດເນາະ ເພື່ອຢືນຢັນໃນເວລາທີ່ເຮົາຊິເອົາເງິນເນາະ. ບໍ່ຕ້ອງເອົາຕາມຊື່ຊ່ອງເດີ ຕົວນີ້ເດີ ໃຫ້ທຸກຄົນເຂົ້າໃຈ. ຊື່ຕົວຢ່າງຊື່ຂອງເຮົາເນາະ ກໍຄືບາງຢ່າງ ຊື່ແທ້ຕາມພາສປອດນີ້ ເອົາ BS ຮັດ ຮັດເນາະ ນາມສະກຸນເນາະ ເອົາຊື່ ແລະ ນາມສະກຸນຂອງເຮົາໃຫ້ຖືກຕ້ອງທີ່ສຸດ. ແລ້ວຫຼັງຈາກນັ້ນໃຫ້ຂຽນສະຖານທີ່ເຮົາຢູ່ເນາະ ຄືບ້ານເກີດອີ່ສັງຫັ້ນແຫຼະ ສະຖານທີ່ ເຮືອນເລກທີ່ສັງ ໃສ່ໄດ້ເບິດ. ແລະ ທີສອງກະໃສ່ອັນນັ້ນ ສະຖານທີ່ ແລະກະແຂວງບ່ອນເຮົາຢູ່ຫັ້ນ ເຮົາຢູ່ແຂວງໃດ ຄືເຮົາຊິຂຽນເປັນອັນຫວຽດເນາະ ກິດສຶກສາສິ່ງແວດລ້ອມ. ນີ້ເນາະ ໃຫ້ຂຽນຈັ່ງຊີ້ ແລ້ວກະເສັ້ນທາງທີ່ວ່າຕິດກັບເຮືອນເຮົາເນາະ. ແລະ ຖ້າເຮົາຢູ່ນອກເນາະ ເຮົາຕ້ອງເອົາສະຖານທີ່ໃດໜຶ່ງທີ່ວ່າຢູ່ໃນເມືອງ ຕົວຢ່າງວ່າຄືຢູ່ບ້ານເຮົານີ້ ໃນເມືອງທີ່ວ່າສາມາດສື່ສານແບບທາງຂອງການໄປສະນີສັງບໍ່ ກໍຄືຢູ່ປາກເຊເນາະ ກັບຢູ່ປາກເຊ ວຽງຈັນ ນະຄອນຫຼວງອີ່ສັງນີ້ແຫຼະ. ນີ້ເນາະ ຄືກັບເຈົ້າຂຽນຊື່ສະຖານທີ່ ແລ້ວກະເສັ້ນທາງ ແລ້ວກະແຂວງ. ແລ້ວເນາະ ແລ້ວຕໍ່ໄປ ລືມໄປເນາະ ຂ້າພະເຈົ້າ ອັນນັ້ນ ຂຽນພາສາລາວບາງຢ່າງນີ້ເນາະ ປະເທດລາວບາງຢ່າງນີ້ເນາະ. ປະເທດລາວເຮົາກໍຕ້ອງໃສ່ສະຖານທີ່ສັງນີ້ ຢູ່ລາວເບິດນີ້ ຢູ່ບ້ານເຮົາເບິດນີ້ ແມ່ນຕົວຢ່າງວ່າ ສາລະວັນ ສາລະວັນ ແລ້ວກະບ່ອນນີ້ກໍໃສ່ າລະວັນເນາະ ແລ້ວກະບ້ານເຮົາຢູ່ ໃສ່ແຂວງ ແລ້ວກະບ້ານເຮົາຢູ່ ແລ້ວກະລະຫັດໄປສະນີບ່ອນນີ້ເນາະ ບ່ອນນີ້ຄືລະຫັດໄປສະນີ. ຕົວຢ່າງລະຫັດໄປສະນີຕ້ອງແມ່ນຫ້າໂຕເນາະ 0009 08 ຈັ່ງຊີ້ເນາະ. ແລ້ວບ່ອນນີ້ຫັ້ນແມ່ນ ບ່ອນນີ້ກໍເປັນແຂວງຂອງເຮົາຄືກັນ ສາລະວັນ. ຂໍໂທດເນາະ ອັນນີ້ເປັນບ້ານເນາະ ບັນດິດທີໜຶ່ງນີ້ແມ່ນໃສ່ຊື່ບ້ານ ຕົວຢ່າງວ່າບ້ານອີ່ສັງເນາະ ບ້ານເບຊະ ບ້ານເບ ແລ້ວກະບ້ານເບ ບ້ານເບ ບ້ານເບ ຖະໜົນທີ 15A ຊີ້ເນາະ 15A ແລ້ວກະລະຫັດໄປສະນີ. ຫຼັງຈາກນັ້ນກະໃສ່ຊື່ບ່ອນເຮົາຢູ່ ຕໍ່ມາກະໃສ່ເບີໂທເນາະ ໃສ່ເບີໂທຢູ່ລາວເຮົາຫັ້ນແຫຼະ ຕາມປົກກະຕິຫັ້ນແຫຼະ 856 20 20 95567 3 ຈັ່ງຊີ້ເນາະ 4 ແລ້ວໃຫ້ກົດສົ່ງ. ໂອ້ ຍັງ ເບີໂທຍັງບໍ່ຄົບ 8 ຊີ້ເນາະ. ໂຕນີ້ຄືຫຼັກສຳຄັນເນາະ ຕ້ອງແມ່ນຖືກຕ້ອງທີ່ສຸດ ເພື່ອຢືນຢັນຕອນເຮົາຮັບເງິນ. ໄດ້ແລ້ວ ມາບາດນີ້ ຂັ້ນຕອນທີສາມ ໃກ້ຊິອັນນັ້ນແລ້ວເນາະ. ຂັ້ນຕອນທີສາມແມ່ນເຂົ້າໄປເລີ່ມຕົ້ນ. ໂຕນີ້ຄືອັນນັ້ນ ຕິກບ່ອນໂຄສະນາເນາະ ງ່າຍໆ ໂຕນີ້ ມີແຕ່ບັນທຶກເລີຍ. ແລ້ວຂັ້ນຕອນທີສີ່ ຂັ້ນຕອນທີສີ່ເປັນຂັ້ນຕອນສຸດທ້າຍເນາະ. ຖ້າເຮົາຜ່ານຂັ້ນຕອນທີສີ່ນີ້ ໝາຍຕິກເປັນສີຂຽວ ສະຫຼຸບແລ້ວແມ່ນຊ່ອງຂອງເຮົາສາມາດສ້າງລາຍໄດ້ໄດ້ເນາະ ເຮົາຈະໄດ້ເງິນເນາະ. ແຕ່ເງື່ອນໄຂທີ່ວ່າເຮົາຈະຜ່ານໃນອັນນັ້ນຂໍ້ທີສີ່ ແມ່ນໃຫ້ອັນນັ້ນ ໃຫ້ໄດ້ອັນນັ້ນ ໃນ 12 ເດືອນເຮົາສ້າງຊ່ອງຢູທູບໃຫ້ໄດ້ 4,000 ຊົ່ວໂມງເຂົ້າເບິ່ງ ແລະ ມີຜູ້ຕິດຕາມຈຳນວນ 1,000 ຄົນເນາະ. ໂຕນີ້ຫັ້ນ ເງື່ອນໄຂທີສີ່ນີ້ແມ່ນ ຊິວ່າຍາກກໍບໍ່ຍາກ ຊິວ່າງ່າຍກໍບໍ່ງ່າຍ ແຕ່ຖ້າເຮົາດຸເນາະ ເຮົາເຮັດໄປເລື້ອຍໆ ຄລິບຫັ້ນອັບລົງຄູ່ມື້ ຄູ່ມື້ ແຕ່ລະມື້ ແຕ່ລະມື້ ອາດຊິມີຄົນເບິ່ງຫັ້ນ ແລ້ວກໍຜູ້ຕິດຕາມເຮົາເນາະ ບໍ່ເກີນປະມານ ຕ່ຳສຸດກໍ 5 ເດືອນ ຫຼືວ່າ 2 ເດືອນເນາະ ແລ້ວແຕ່ຄລິບ ຖ້າຄລິບເຮົາດັງແຫຼະ ເຮົາຊິໄດ້ໄວ. ສຳລັບການເຊື່ອມຕໍ່ຊ່ອງຢູທູບກັບແອັດເຊັນແມ່ນຈົບພຽງເທົ່ານີ້ເນາະ ແລ້ວເຮົາຊິໄດ້ໜ້າແອັດເຊັນຂອງເຮົາ ມັນຈະເປັນແບບນີ້. ເຂົ້າໄປເບິ່ງເລີຍ ແອັດເຊັນເນາະ ຂຽນໃສ່ ADS ເນາະ ນີ້ ແອັດເຊັນກູໂກ້ ຄລິກໄປ ກູໂກ້ແອັດເຊັນເນາະ. ຖ້າສຳເລັດສົມບູນເນາະ ເຮົາຈະໄດ້ແບບນີ້ເນາະ ເຮົາຈະໄດ້ໜ້າແບບນີ້ເນາະ. ອັນນີ້ຄືແບບລາຍໄດ້ ອັນນີ້ຕົວຢ່າງວ່າຖ້າຊ່ອງເຮົາຜ່ານແລ້ວ ໂຕນີ້ມັນຈະນັບ ມື້ໜຶ່ງມັນຈະໄດ້ໂຕນີ້ ແລ້ວກະມື້ວານ ແລ້ວກະອາທິດໜຶ່ງ ເດືອນໜຶ່ງ ມັນຈະບວກ ບວກ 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 ແລ້ວຫຼັງຈາກນັ້ນມັນມາສະຫຼຸບລວມບ່ອນນີ້ເນາະ. ແລະ ໂຕນີ້ຄືການເຊື່ອມຕໍ່ບັນຊີຂອງເຮົາ ອັນນັ້ນຊ່ອງຢູທູບກັບແອັດເຊັນເນາະ. ແມ່ນຈົບລົງພຽງເທົ່ານີ້ເນາະ. ຖ້າຜູ້ໃດມັກກະຢ່າລືມຕິດຕາມ ກົດ Subscribe ຊ່ອງເຮົາເນາະ ແລະກະກະລຸນາກົດປຸ່ມກະດິ່ງເນາະ ເພື່ອຕິດຕາມຮັບຊົມຄລິບຕໍ່ໄປເນາະ ເພາະວ່າເຮົາຍັງມີຫຼາຍໆຄລິບທີ່ຈະສອນເນາະ. ຂໍຂອບໃຈ.